ກິນແຕ່ເກືອຊະ. ລາວກິນແຕ່ເກືອ. ກິນແຕ່ເກືອແຕ່ລະມື້ນີ້. ເອີ ກິນແຕ່ເກືອລະມື້. ມັນກໍບໍ່ມີແຮງ ນ້ຳນົມທີ່ໃຫ້ລູກກິນກໍບໍ່ມີບໍ່? ມັນບໍ່ຫຼາຍນ້ຳນົມເດ້. ເບິ່ງຊົງລາວເມື່ອຍ ຢາກ ກັບມາອີກແລ້ວພີ່ນ້ອງເອີຍ ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເນາະ. ບາດນີ້ມາກັນສາມຄົນເນາະ ຫຼັງຈາກທີ່ຊື້ຂອງເນາະ ຂອງກິນຂອງໃຊ້ ຊື້ຂອງກິນຂອງໃຊ້ພີ່ນ້ອງເອີຍ. ມື້ນີ້ກະມີທັງຜູ້ຫຼັກຜູ້ໃຫຍ່ເນາະ ທັງບ່າວຈ່ອຍເນາະ ເພິ່ນກະຝາກເງິນຊ່ວຍເຫຼືອເຂົ້າມາເບື້ອງຕົ້ນຫັ້ນແຫຼະເນາະ. ກໍຖ້າເບິ່ງວ່າມີຜີສັງແດ່ ເພາະວ່າທາງເຂົ້າມານີ້ກະຄ່ອນຂ້າງຊິຈະລຳບາກແດ່ພີ່ນ້ອງເອີຍ ໄກເຕີບໃດ໋ ຈາກບ້ານເຮົາມາກະໄກເຕີບເນາະ ເປັນ 100 ກວ່າກິໂລພຸ້ນແຫຼະ ແຕ່ບ້ານມາກໍດີເນາະ ຈະເຂົ້າ 200 ກິໂລພຸ້ນແຫຼະ ມານີ້ກໍດີ. ນີ້ແຫຼະເຮືອນເນາະ ເຮືອນຊານເພິ່ນກໍດີ ມີໝູເນາະ. ສະຫຼຸບແນວໃດອ້າຍນີ້ ເພິ່ນຫາຄົນໄປຕາມໃຫ້ຢູ່ບໍ່? ອໍ ນີ້ແຫຼະເຮືອນ ເຮົາກໍເບິ່ງວ່າ ຫຼາຍຄູ່ຫຼາຍຄົນກໍເປັນຫ່ວງເນາະ ແບບວ່າຢ້ານເວລາເປັນພາຍຸຟ້າລົມຝົນຕົກມາ ໄປຢູ່ແນວໃດ ມັນຊິບໍ່ລົ້ມທັບກັນບໍ່ວ່າຊັ້ນເນາະ ມັນຊິບໍ່ໂອນບໍ່ເອນ ເປັນຕາຢ້ານໄດ໋ພີ່ນ້ອງເອີຍເນາະ. ຜົວບໍ່ຢູ່ອີກແລ້ວ ຜົວໄປເຮັດວຽກ. ເອົາລູກກິນນົມນະ ບໍ່ໄດ້ມີນ້ຳນົມດອກ ແມ່ກໍດີ ຈ່ອຍຜອມອອມແຫ້ງເນາະ ຜິດກຳອີກ ມັນຊິເອົານ້ຳນົມມາແຕ່ໃສໃຫ້ລູກກິນ? ຫາກລູກໄຫ້ແລ້ວກໍແຫ້ນຊື່ໆ ວ່າຊັ້ນ ແຫ້ນນົມ. ເບິ່ງເຮືອນເບິ່ງຊານນະກະ ເຮົາຂຶ້ນໄປນີ້ເຮົາຍັງສັ່ນເລີຍ ແບບວ່າຍ່ອງໄປຫັ້ນນະ ບໍ່ຄ່ອຍ ບໍ່ກ້າແບບຊິເຮັດໂຕໜັກໆຫັ້ນນະ ຢຽບໄດ້ເຕັມທີ່ນະ ແບບຄ່ອຍຍ່ອງໆໄປຫັ້ນນະ. ກໍເບິ່ງເອົາວ່າຈັກຊິສ່ຳໃດ ເບິ່ງເສົາຄ້ຳເພິ່ນກໍດີ. ດຽວຈັ່ງຂຶ້ນໄປຫາທາງນ້ອງເພິ່ນອີກເທື່ອໜຶ່ງເນາະ ວ່າໄດ້ຫຍັງແດ່ ທາງບ່າວຈ່ອຍເນາະ ຊື້ມາມື້ນີ້ກະຊິມີຜີສັງແດ່ ກະດຽວຈັ່ງໄປເບິ່ງນຳກັນພີ່ນ້ອງເອີຍ. ນາງຊິອຸ້ມລູກລົງມາແລ້ວເນາະ ນາງລອຍ. ລະວັງເດີ ຄ່ອຍເດີ ຢ້ານຫົວກັນໄດແລະໄມ້ຫຼຸດໄມ້ລິດເນາະ. ແມ່ນ. ຈັບດີໆໄດ້ລູກ ຫຼຸດມືໄດ້ເຮີ້ຍ. ເກີບກໍບໍ່ມີໃສ່ ໄດ້ຫຼືຈະເກີບມາມື້ນີ້ນະ? ໄດ້ຢູ່. ບໍ່ມີໃສ່ເກີບອີກ. ໄປເອົາສາດມາໂລດ. ໄປເອົາສາດ ສາດມາປູ. ດຽວສາດ ນັ່ງສາດ. ດຽວອ້າຍຊື້ສາດມາໃຫ້ຢູ່. ລຳເມື່ອຍ ລູກລາວບໍ່ໄດ້ມີເສື້ອ ພໍດີແຫຼະ ເຮົາຊື້ເສື້ອມານຸ່ງຢູ່. ຈ່ອຍເພາະບໍ່ໄດ້ກິນຫຍັງວ່າຊັ້ນ. ນີ້ ນີ້ແຫຼະພີ່ນ້ອງ ໄອ້ສາດຊື້ມາໃຫ້ເພິ່ນໃໝ່. ໃຫ້ເພິ່ນ ປູເລີຍ ປູໂລດແຫຼະ. ເຂົ້າມານັ່ງ ນັ່ງລອຍ ເຂົ້າມານັ່ງ ເຂົ້າມານັ່ງ ເຂົ້າມານັ່ງໂລດ. ເປັນຕາເມື່ອຍເນາະ. ເອົາເມື່ອຍ ເມື່ອຍບໍ່ນາງ? ເມື່ອຍ. ກິນເຂົ້າກັບຫຍັງແຫຼະມື້ເຊົ້ານີ້? ກິນເຂົ້າກັບເກືອ. ເຂົ້າກັບເກືອອີກແຫຼະ. ສະບາຍດີກ່ອນ ນາງລອຍ. ສະບາຍດີ. ໂດຍ ພະຍາຍາມນົບສອງມືເນາະ. ເຈົ້າຢ່າໄປນົບມືດຽວເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ມີເສື້ອໃສ່ຊ້ຳ. ບໍ່. ຊົງກໍບໍ່ມີໃສ່ຊ້ຳ. ບໍ່ມີ. ບໍ່ມີເສື້ອມີຊົງໃສ່. ຄືບໍ່ຖ່າຍຊອດລົງມາເຖື່ອນ. ໂອ້ຍ ສະບາຍດີຫຼານເອີຍ. ອ້າວ ໄປ ເບິ່ງຄວາມຈ່ອຍຂອງນ້ອງເພິ່ນພີ່ນ້ອງເອີຍ. ເສື້ອກໍຍັງໃສ່ໂຕເກົ່າ. ເອົາ ພີ່ນ້ອງເອີຍ ກໍຫາກັນມາຮອດບ້ານຂອງນ້ອງເພິ່ນ. ສະ ດີນ້ອງຫຼ້າ. ສະບາຍດີ. ບ່າວແອນກໍເຫັນຈາກຄລິບເພິ່ນ. ນ້ອງນີ້ຊື່ຈັ່ງໃດເນາະ? ຂໍຖາມແດ່ເດີ ເພາະວ່າຍັງບໍ່ເຄີຍມາຈັກເທື່ອ. ຊື່ເຈົ້າຈັ່ງໃດນະ? ນາງລອຍ. ຮະ? ນາງລອຍ. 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 ອໍ ອາຍຸຈັກປີແລ້ວ? 13. 13. 13 ປີ. ມີລູກຈັກຄົນນະ? ສາມ ສີ່. ມີລູກສີ່ຄົນ. ຄືລູກຫຼາຍແທ້ນະ? ເທື່ອໜຶ່ງຫັ້ນເສຍ ຜູ້ຊາຍ. ເທື່ອສອງເດ້ບາດນີ້? ໄປຫຼິ້ນ. ໄປຫຼິ້ນ. ມັນໃຫຍ່ແລ້ວ. ຜູ້ທີສອງມັນໃຫຍ່ແລ້ວ. ເອີຍ ນ້ຳລາຍເຫີຍ ອີນາງນ້ອຍ. ຜູ້ທີສາມບໍ່ນີ້? ເອີ. ອໍ ຜູ້ຍິງຫຼືຜູ້ຊາຍນີ້ນະ? ຜູ້ຍິງ. ຜູ້ຍິງ. ປັບຕາມມັນຍາມ ມັນຍາມ. ຈັກເດືອນແລ້ວນີ້? 3 ເດືອນ. 3 ເດືອນ. ສາມນີ້ໄດ້ເວົ້າມື້ວານນີ້ວ່າ 5 ເດືອນ. 5 ເດືອນ. ເອີ ສາມ. ອໍ ລົງໜ້າລົງຫຼັງໃນນາງລອຍນີ້. ສະຫຼຸບແລ້ວບໍ່ຈື່ອັນ ແມ່ນ ອັນນີ້ຢ່າໄປຖື ວັນເກີດລູກຕົວເອງ. ໂດຍ ຢ່າໄປຖືສາເດີພີ່ນ້ອງ ເພາະວ່ານ້ອງຫຼົງໆລືມໆຫັ້ນນະ. ຂ້ອຍລືມນະ. ຢ່າຖືສານະ. ເປັນຕາສົງສານຢູ່ ຫຼົງໆລືມໆ ພີ່ນ້ອງເອີຍ. ຄືຈ່ອຍແທ້ນີ້ ເປັນຫຍັງ? ໂອ້ຍ ເມື່ອຍ. ເມື່ອຍ. ກິນແຕ່ເກືອ. ກິນແຕ່ເກືອກັບເຂົ້າ. ເອີ. ເອົ້າ ຈຳອຶດແນວເວົ້າແທ້. ລາວກິນແຕ່ເກືອ. ຄົນນ້ອຍໄດ້ສະກິນເກືອຄືກັນບໍ່? ບໍ່ແລ້ວ. ຢ່າໄປເອົາເກືອໃຫ້ລູກກິນເດ້ເຮີ້ຍ. ກິນນົມ. ເອີ. ກິນເຂົ້າເລັກນ້ອຍ. ໃນເຮືອນໃນຊານນີ້ຢູ່ກັບໃຜອັນນີ້ນະ? ນີ້ ຢູ່ກັບຜົວ. ຜົວຫາອາຍຸຈັກປີຊະ? 30. ຜົວອາຍຸ 30. ຂະໜາດອາຍຸຜົວເລີຍຍັງບໍ່ຮູ້ຊ້ຳນີ້. ຂ້ອຍບໍ່ຮູ້. ເອີ ເວົ້າໄປມົ້ວໆຊື່ ຜົວອາຍຸ 50 ພໍແຮງເລີຍ. ຮະ ເລີຍເຕືອມຫາຍເກີຍ. ຜົວອາຍຸ 50 ແລ້ວບໍ່? ເອີ. ເອີ ເມຍອາຍຸ 12 ໄດ້ລູກສີ່ຄົນ. ອໍ ຜົວຫັ້ນຄົນເຖົ້າແລ້ວ. ເອີໆ ລູກເຈົ້ານະບໍ່ແມ່ນສາມຄົນບໍ່ ນາງລອຍ ເສຍຜູ້ໜຶ່ງບໍ່? ເສຍຜູ້ໜຶ່ງ. ສາມ. ສາມຄົນ ເສຍຜູ້ໜຶ່ງ ເຫຼືອສອງເນາະ. ສະບາຍດີແມ່ເຖົ້າ. ສະບາຍດີ. ຈື່ຂ້ອຍໄດ້ບໍ່ນີ້? ໄດ້. ເພິ່ນເລີຍມີປ້ອນ. ຜົວໄປໃສມື້ນີ້ນະ? ຜົວໄປເຮັດທານນັ້ນແຫຼະ. ໄມ້ເບິດປ້ອນ. ຜົວໄປເຮັດທານ. ເພິ່ນໄປຄູ່ມື້ບໍ່? ໄປຄູ່ມື້. ມື້ວານນີ້ມາຈັກໂມງ? 5 ໂມງ. 5 ໂມງ. ແຕ່ລະມື້ນີ້ ກິນເຂົ້າກິນນ້ຳກັບຫຍັງນີ້ນະ? ກິນແຕ່ເກືອຊະ. ລາວກິນແຕ່ເກືອ. ກິນແຕ່ເກືອແຕ່ລະມື້ນີ້. ເອີ ກິນແຕ່ເກືອລະ. ມັນກໍບໍ່ມີແຮງ. ນ້ຳນົມທີ່ໃຫ້ລູກກິນກໍບໍ່ມີບໍ່? ມັນບໍ່ຫຼາຍນ້ຳນົມເດ້. ເບິ່ງຊົງລາວເມື່ອຍ ຢາກ ຢາກໄປຫາໝໍຢູ່ບໍ່? ບໍ່ ບໍ່ໄດ້ໄປ ບໍ່ມີເງິນຊິໄປ. ບໍ່ ເຈົ້ານະຢາກໄປຫາຢູ່ບໍ່? ຖ້າວ່າມີເງິນຊິພາໄປນີ້ໄປບໍ່? ໄປຫາໝໍ ໄປບໍ່? ໄປ. ໄປ. ໄກບໍ່ແຕ່ນີ້ໄປ? ບໍ່ໄດ້ໄກແລ້ວ. ຢູ່ໃສ? ໄກເດ້ ຫັ້ນແຫຼະ ພຸ້ນຢູ່ພາຍໃນພຸ້ນ. ເຕີດອະ. ແລ້ວກໍຍ່າງເອົາກໍບອກ ມື້ນີ້ຂີ່ລົດບໍ່? ມື້ນີ້ຂີ່ລົດໄປ. ນີ້ແຫຼະເນາະພີ່ນ້ອງ ເຮືອນຊານ ເດັກນ້ອຍນີ້ບໍ່ໄດ້ມີເສື້ອຜ້າໃສ່ບໍ່ນີ້ນະ? ບໍ່ແລ້ວ. ມີແຕ່ເຈະເອົາມາສີນີ້. ເອີ ເສື້ອຜ້າກໍບໍ່ມີ. ມີຫຍັງອັນໃນແຂນເພິ່ນນະ? ຄວາຍເພິ່ນບໍ່ນັ້ນນະ? ຢູ່ໃສ? ນີ້ໆໆ ຄືຜູກຂົນໃຫ້ນະ. ປູກແລ້ວ. ເອີ ຄັນບ້ານເຈົ້າເອີ້ນວ່າ ຂອງດີ. ທຳນຽມວ່າເອີ້ນວ່າຫຍັງນະ? ຫຍັງ ທີ່ມື້ວານນະ? ອັນໃນແຂນເພິ່ນນະ ຄືວ່າມີອັນຂົນ ຂອງດີເນາະ. ຂອງດີແຫຼະ. ຂອງດີບໍ່ນະ? ເອົາໄວ້ກັນເນາະ. ຂອງດີ ຈະແມ່ນປ້ອງກັນນະ ອັນນັ້ນແຫຼະ. ປ້ອງກັນສິ່ງທີ່ບໍ່ດີນັ້ນບໍ່? ເອີ. ຢູ່ໂສຕະເຣຍະ. ເສື້ອຜ້າກໍ ເພິ່ນເລີຍມີເປາະນັ້ນຈ້ະ. ເປາະ ໄປເອົາແຕ່ອັນເຂົາຜູກແຂນຫັ້ນ ຂ້ອຍມາຫາ. ເພິ່ນເວົ້າພາສາລາວເທິງເດ້ພີ່ນ້ອງເອີຍ ເພາະວ່າແຖວນີ້ຊິເປັນຊົນເຜົ່າ. ລາວສູງເນາະ. ໝູ່ບ້ານແຫ່ງນີ້ກໍໃຫຍ່ເຕີບບໍ່? ມີຈັກຫຼັງຄາ? ບໍ່ຈັກນະ. ບໍ່ຈັກແລ້ວ. ໄປພຸ້ນ ວ່າຢອດຕະບວກກັນ ຕະບວກເຮັດທາ. ບໍ່ມີ. ເດັກນ້ອຍນີ້ພີ່ນ້ອງ ເປັນຕາແພງຕະມຸຕະມິຢູ່ນີ້ນະ. ເບບີ ເປັນຕາແພງ ເປັນຕາສົງສານອີກ. ຍາບຸນຈາໂດຍຢູ່ ຫາກະຕະບູນໂດຍ. ບາງຕົວລາວນຸ່ງເສື້ອເກົ່າລຳແພງ. ຈາໂດຍກັບອີ່ຫຍັງເກາະ? ເດັກນ້ອຍນີ້ຍັງບໍ່ໄດ້ຈາໂດຍບໍ່ ນີ້ນະ? ມາກິນແຕ່ເຂົ້າ ຍຳເລີຍປ້ອນ ຍຳເລີຍປ້ອນ. ມັນຊິກິນຈັກແມ່ຄຳ ບໍ່ໄດ້ກິນອີ່ຫຍັງ. ຄືວ່າຜິດກຳບໍ່? ຜິດກຳຫັ້ນແລ້ວ ເປັນລອຍເປັນຈັງ ເປັນລອຍເປັນຈັງ. ຂອງໄອ້ ບໍ່ໄດ້ໄປຈາໂດຍນຳເຂົາບໍ່ໃນງານມື້ນີ້? ບໍ່ເລີຍ. ໂອ້ ບໍ່ແລ້ວ ໄປ ບໍ່ໄດ້ກິນໝູກິນໝາ ບໍ່ໄດ້ກິນໄກ່. ແມ່ນແຫຼະ ຈັກຊິກິນຫຍັງແດ່ເນາະ. ແມ່ ຈາໂດຍ ແມ່ລູກອ່ອນຫັ້ນນະ ຈັກກິນແບບໃດແດ່? ກິນຫຍັງໄດ້? ປະຫັ້ນຕິບເຂົ້າ ເອີ ຈິ ຍັງບໍ່ກ້າໄປ ຍັງພອນຢູ່ ກວຍອອກມັນກະ. ຍາມນີ້ຄືຍັງມີງານຢູ່ເນາະ ຜູກຄໍໂຕແຂນກໍຖືຢູ່. ເອີ ຜູກໄປ ເຂົາມາແຕ່ປາກເຊພຸ້ນ. ໂອ້ ຜູກໝໍຕໍ່ແຂນ. ຫຼາຍຄູ່ຫຼາຍຄົນກະອີ່ຕົນສົງສານພີ່ນ້ອງເອີຍ ຢາກຊ່ວຍເຫຼືອນ້ອງ ເຮັດເຮືອນເຮັດຊານໃຫ້ນ້ອງໃໝ່ແດ່ວ່າຊັ້ນ. ແມ່ນ ມີຄອມເມັນດອກ ກະຫວັງແຕ່ເພິ່ງອັນບາລະມີຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເອີຍເນາະ ຜູ້ໃຫຍ່ໃຈດີຫັ້ນແຫຼະ ເຂົາຢາກເຮັດເຮືອນເຮັດຊານບ່ອນຢູ່ບ່ອນເຊົາໃຫ້ນ້ອງເພິ່ນໃໝ່ກໍດີ. ຄັນວ່າມາແຕ່ເວັນໃຄ ເຈົ້າບໍ່ບອກວ່ານີ້ ເຮົາກໍບໍ່ຮູ້. ຄັນເຈົ້າບອກ ຂ້ອຍຊິບອກໃຫ້ ຂ້ອຍວ່າ ບັດນີ້ຂໍເບີເຈົ້າ ຄັນເຈົ້າມາ ເຈົ້າມາ ຄືວ່ານີ້ຈະບອກວ່າຕອນແລງມື້ອື່ນຈະໃຫ້ມາແຕ່ເວັນເດີ ໃຄເດ້. ມີບໍ່ເບີໂທລະສັບ? ເບີໂທລະສັບລາວມີບໍ່? ບໍ່ໄດ້ມີຊະ. ບໍ່ ເບີເຈົ້າ ມື້ໜ້າໂທມານັດເຈົ້າ. ກິນແລ້ວເຂົ້າທ່ຽງນະ? ບໍ່ ຂ້ອຍກໍບໍ່ມີໂທລະສັບ. ບໍ່ມີຂອງກິນ ຢາກຢູ່ ຢາກຢູ່ ບໍ່ມີຂອງກິນ. ຕຳແກະແຈ່ວ ບໍ່ມີ ມີແຕ່ເມື່ອຍ ມ້ອຍລົງ ມ້ອຍລົງຄູ່ມື້ ແລະຄົນກິນເຂົ້າກັບເກີຄູ່ມື້. ທາງສຽງປາກເນາະ ສຽງປາກຈົນພ້າວ ພ້າວເບິດແລ້ວ. ພ້າວເລີຍ ໂອ້ຍ ບໍ່ໄດ້ວງລູກ. ເບິ່ງດູ ລູກແຫດນົມ ນົມກໍບໍ່ມີ ຍັງໃຫ້ລູກແຫດນົມຢູ່. ເນາະ ໂຕ ໂຕ ທີ່ຕະບຸນຈານ ແຖວລະວິລະເວັນ ອອກນ້ຳນົມຫັ້ນ ໂຕບໍ່ໄດ້ກິນກະຄະລຳຫັ້ນ ຄະລຳ ບໍ່ມີນ້ຳນົມ ນ້ຳນົມບໍ່ຫຼາຍ. ອອກ ຍັງມີຢູ່ຕິນ້ຳນົມກໍດີ. ເອີ ມີເດ້ ມີມັນບໍ່ຫຼາຍ ມີມັນບໍ່ຫຼາຍ. ມີຫາກບໍ່ຫຼາຍ. ຕາຍແລ້ວ ກັນກໍໄດ້ງຽບໄປເລີຍ ອັນນະ ເລື່ອງໂຕ ຜົວກໍ ຜູ້ນີ້ຫັ້ນໄຫ້ແລ້ວ ໄປເຊົ້າຄ່ຳກັບ ກໍວ່າຫາຢູ່ຫາກິນເນາະ ໄວ້ໃຫ້ລູກໃຫ້ເມຍກິນນັ້ນນີ້. ເອີ ແຕ່ງໄວ້ເຮັດໄວ້ນີ້ ໄປເຮັດວຽກນັ້ນນີ້ ບໍ່ມີຫຍັງເລີຍ ບໍ່ມີໄປຈັກມື້ເລີຍ. ບໍ່ໄດ້ວ່າຄືໄປເຍືອງຂຽດຍິງອັນນັ້ນໃຫ້. ແມ່ນ ຍັງຂຽດຍັງກົບໄວ້ໃຫ້ລູກໃຫ້ເມຍ. ມີຢູ່ບໍ່ກົບຂຽດແຖວນີ້ກໍດີ? ກໍມີລູກກົບລູກຂຽດ. ເອີ ມີຢູ່ ມັນບໍ່ໄປ ມັນຂີ້ຄ້ານ. ຜົວຫັ້ນ ເອີ ຜົວຫັ້ນແລ້ວ. ເຈົ້າບໍ່ໄດ້ບອກບໍ່ຊະ? ບອກແລ້ວມັນບໍ່ ໄປແດ່ເຮີ້ຍ ຫາເຍືອງກົບເຍືອງຂຽດມາຂ້ອຍກິນແດ່ ຂ້ອຍຢາກ ກໍວ່າ ບອກແຕ່ບໍ່ໄປ. ມັນບໍ່ໄປ ມັນບໍ່ໄປ ຫາຢູ່ຫາກິນຂີ້ຄ້ານ ມັນຂີ້ຄ້ານ ຢາ ບັດຜະລິດລູກພັດເກັ່ງເນາະ. ໂອ້ ໂຕໜຶ່ງເສຍແລ້ວ ໂຕໜຶ່ງ ເອີ ໂຕໜຶ່ງເສຍແລ້ວ. ເອີ ຖາມໂຕນີ້ແຫຼະ ຢາກຖາມເພິ່ນເດ້ເນາະ. ຢາກສຳພາດເພິ່ນຢູ່ ອັນນັ້ນ ຜົວນາງອະລອຍນີ້ ແມ່ນອີ່ຫຼີບໍ່ ເຈົ້າຂີ້ຄ້ານຫາຢູ່ຫາກິນນະ ຊິວ່າ ສາມຄົນແລ້ວ ບໍ່ແມ່ນ ສາມຄົນແລ້ວ. ຜູ້ເອື້ອຍຫັ້ນພຸ້ນໄປຫຼິ້ນ ເບິ່ງດູນີ້ກໍຄືກັນກັບຄົນນີ້ ນີ້ ແບບດຽວກັນເລີຍນີ້ ຫຸ່ນດີຄືກັນເລີຍເນາະ. ໝາເຈົ້າບໍ່ນັ້ນ? ແມ່ນແຫຼະ ໝາ ຫັ້ນເດ ແລ້ວຈອຍ ຄືພະເຈົ້າ ໂອ້ຍ ແດດເດ້ ມັນໄດ້ກິນເຂົ້າຢູ່ບໍ່ໝາ? ເຂົ້າເດີ ຍັງ ເດ້ ຂອງເຮົານະ ຈະລົງມາບໍ່ ຫຼືວ່າລໍຫຍັງອີກ ບ່າວຈ້ອຍ? ຈັກໜ້ອຍຈະລົງມາກໍໄດ້ ຈົບຄລິບກ່ອນ. ເອີ ຊິ EP ຕໍ່ໄປອີກ. ແມ່ນ ຍັງຊິມີ EP ຕໍ່ໄປ. ອັນນີ້ EP 2 ໄດ້ນີ້ນະ EP 1 ຂ້ອຍຍັງບໍ່ທັນຖ່າຍເດ້ນີ້. ເນາະ ເປັນຊີວິດແລ້ວກໍວ່າ ພີ່ນ້ອງເອີຍ. ບໍ່ແມ່ນກໍຂຶ້ນໄປເບິ່ງເຮືອນເບິ່ງຊານນ້ອງກ່ອນຕິ ບ່ອນຢູ່ບ່ອນເຊົາ. ຈັກໜ້ອຍກ່ອນ ໃຫ້ຈົບຄລິບກ່ອນ. ອໍ ວ່າຈັ່ງຊິຂຶ້ນໄປ. ເຫັນວ່າຢາກພາ FC ເຈົ້າຂຶ້ນໄປເລາະເບິ່ງ. ອັນນີ້ເປັນ EP 2 ນະ ຂ້ອຍຖ່າຍເປັນ EP 2 ເລີຍ. ພໍແລ້ວ ຂ້ອຍລັດໄດ້ ຂ້ອຍລັດເປັນ EP 2 ກັບ EP 1 ຍັງບໍ່ທັນເປີດ. ໝາເຈົ້າບໍ່ນັ້ນນະ? ແມ່ນ. ໝາຄືກັນກັບຄົນແທ້ ຫຸ່ນດຽວກັນເລີຍ. ໄດ້ເກືອເຂົ້າມັນຢູ່ບໍ່? ຍັງ ບໍ່ໄດ້ເກືອເຂົ້າ. ມັນບໍ່ແມ່ນລູກສາວບໍ່? ໄລ່ແມງວັນແດ່ ແມງວັນຕອມລູກ. ວ່ານັບຖືເປັນຫຼານເນາະ. ແລະພໍ່ແມ່ເພິ່ນໄປໃສນີ້? ພໍ່ແມ່ມັນພູນຕາຍໝົດ. ອໍ ຕາຍໝົດແລ້ວ. ພໍ່ແມ່ເຈົ້າເສຍໝົດແລ້ວບໍ່? ເສຍໝົດ. ເສຍໝົດ. ອໍ ພໍ່ແມ່ມັນເອງ. ພໍ່ແມ່ຜົວ ພໍ່ແມ່ຜົວໄດ້ຊະ? ຕາຍ. ຮະ? ພໍ່ແມ່ຜົວເດ້? ຍັງ. ຍັງ ແມ່ຜົວຍັງ ລູກ ເຖົ້າແລ້ວບໍ່ ພໍ່ແມ່ຜົວເຈົ້ານະ? ເຖົ້າແລ້ວ. ເອີ ພໍ່ແມ່ຜົວຍັງບໍ່ແມ່ເຖົ້າ? ແມ່ຍັງຢູ່ເຮືອນນີ້ແຫຼະ. ໂອ້ ລາວກໍເຖົ້າຄືກັນອີກ. ເຖົ້າ. ເຖົ້າຊ່ຳໃດ? ຊ່ຳບໍ່ຕູ້? ໂອ້ຍ ກວ່າ. ເຖົ້າກວ່າເຈົ້າອີກບໍ່? ຊ່ຳຂ້ອຍ. ຫັງຕາລາງເຮີ ຕາບອດເບິດສອງເລີຍ. ຕາບອດ. ພໍ່ແມ່ຜົວຮະ ຕາບອດເບິດສອງ. ຕາບອດ. ພໍ່ແມ່ ພໍ່ ພໍ່ຫັ້ນຕາຍແລ້ວ. ເອີ ເຫຼືອແຕ່ຍ່າ ປູ່ນະລຽບຮ້ອຍແລ້ວ ປູ່ນະຕຸຍ ຕຸຍແລ້ວເນາະ. ຄືພໍ່ແມ່ນາງລອຍນີ້ກໍຕຸຍເບິດແລ້ວ. ຄືວ່າແມ່ມັນອີກຫັ້ນຕາຍໝົດ ພໍ່ກໍຕາຍໝົດ. ສາເຫດທີ່ນ້ອງອັນມີຜົວແຕ່ນ້ອຍກໍຄືພໍ່ແມ່ຕຸຍເບິດນັ້ນແຫຼະ ກໍເລີຍບໍ່ມີບ່ອນເພິ່ງພາອາໄສ ກໍເລີຍເອົາຜົວ ເລີຍເອົາຜົວ ພີ່ນ້ອງເອີຍ ໄປເຈີກັບອ້າຍຜູ້ນີ້ແຫຼະ ຜົວເພິ່ນນີ້ໃຫ້ເງິນ 10,000 ກີບວ່າຊັ້ນ ຕາມທີ່ເລົ່ານະ. 10,000 ກີບບໍ່? ແມ່ນ 10,000 ກີບຫັ້ນແຫຼະ ພີ່ນ້ອງເອີຍ. ແມ່ນບໍ່ນາງ? ແມ່ນ. ໄປພໍ້ກັນໃນໃສນະ ທີແລກນະ? ໄປດອງ. ໄປດອງ. ເຈີກັນຢູ່ງານດອງ. ເອີ ແລ້ວມັກກັນເລີຍ? ມັກກັນເລີຍ. ເຈົ້າບໍ່ມັກລາວ ຫຼືລາວມັກເຈົ້າ? ມັກພ້ອມຫັ້ນແຫຼະ. ມັກພ້ອມກັນຫັ້ນແຫຼະເນາະ. ມັກພ້ອມກັນ. ອໍ ຈັກລາວໄປເວົ້າແນວໃດຈັ່ງໄປຫຼົງລາວນະ? ລາວເວົ້າແນວໃດຈັ່ງມັກລາວນະ? ບໍ່ນາງລອຍ ເວົ້າແບບໃດ? ບໍ່ໄດ້ເວົ້າຫຍັງອີກ. ຫຼັງຈາກມັກແລ້ວກໍປິດຈະລິງກັນເລີຍ. ນີ້ໆໆ ແມ່ນຫຍັງຫັ້ນນະ? ຜົວເພິ່ນ. ຜົວຫັ້ນແລ້ວ. ໂອ້ ນີ້ຜົວລາວນະ. ເດ້ໆ ຫົວໂລ້ນ. ໂອ້ ເອີ ຟຣີເດ້ນະ. ຜົວຫັ້ນແລ້ວ. ໂອ້ ຜົວເຈົ້າຕິ? ເອີ ຈຳໄດ້ເສີຍ ຜົວເຈົ້າກໍໄດ້. ຈຳຜົວຕົວເອງກໍໄດ້ເນາະ. ເອີ ຄົນເຮົານີ້ກໍແປກເນາະ. ຄິດວ່າຈຳບໍ່ໄດ້ດອກ. ມື້ນີ້ໄປເອົາປືນ. ພໍດີເລີຍ ບັດນີ້ມາເຈີຜົວເພິ່ນ ພີ່ນ້ອງເອີຍ. ນີ້ຂ້ອຍນີ້ ຂ້ອຍຂຶ້ນເຮືອນບໍ່ໄດ້ໄດ໋ ຂ້ອຍລົງເລີຍນະ. ແມ່ນຊະບໍ່? ລົງແລ້ວຂຶ້ນບໍ່ໄດ້. ເອີ ຂ້ອຍເປັນລອຍ ມາຖ່າຍຮູບລາວກ່ອນແປັບໜຶ່ງ. ເປັນຈັງ ລາວເປັນລອຍເປັນຈັງ. ບໍ່ມີເງິນໄປ ຊິໄປໂຮງໝໍ ມັນບໍ່ມີເງິນແລ້ວຢາ. ອໍ ໃຫ້ລາວມານັ່ງກັບເມຍລາວ ຢາກຖ່າຍຮູບແປັບ ຮູບໜຶ່ງກໍໄດ້ ແລ້ວກໍຖາມລາວວ່າລາວວ່າງບໍ່ຫັ້ນນະ. ຄັນລາວວ່າງກໍອັນໄປເອົາຫັ້ນນະ. ຄັນລາວວ່າງຄ່ອຍໄປເນາະ. ໂອ້ ຄາວຽກບໍ່ອ້າຍ? ອໍ ມານັ່ງໃຫ້ຖ່າຍຮູບກັບເມຍແດ່ບາດໜຶ່ງ. ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ຜົວເພິ່ນມາ ມີຂອງມາໃຫ້ໄດ້ເຕັມລົດນະ. ຮະ? ເອົາມາ. ໂອ້ຍ ຢຸດງານບໍ່ໄດ້ບໍ່ມື້ນີ້? ຢຸດແດ່ບໍ່ໄດ້ບໍ່? ມາເບິ່ງ ບ່າວຈ້ອຍ ຂ້ອຍຖ່າຍຮູບ. ສະບາຍດີ ສະບາຍດີແດ່. ສະບາຍດີ. ເອີ ເອົາອ້າຍ ປີໜ້າພີ່. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ສອງ ສາມ. ອໍ ວ່າຊິໃຫ້ຢຸດແດ່ມື້ນີ້ບໍ່ໄດ້. ວັນເທົ່າໃດເຈົ້າໄປເຮັດວຽກນະ? ວັນລະແສນໜຶ່ງ. ວັນລະ 100,000. ວັນລະ 100,000. ຄັນໃຫ້ເງິນ 100,000 ນີ້ຢຸດໄດ້ບໍ່? ໃຊ້ເງິນແສນໜຶ່ງນີ້. ເຂົາແຕ່ວ່າເຂົາຢາກໃຫ້ໄປ ໄປເອົາຂຶ້ນໃໝ່ຊ່ອຍຫັ້ນນະ. ອໍ ເຈົ້າມາແຕ່ເວັນຢູ່ບໍ່ມື້ນີ້? ບໍ່ໄດ້ເວັນ ຄ່ຳ ແຕ່ລະມື້ຂ້ອຍມາ. ຄ່ຳແລ້ວຈັ່ງມາ. ໄປຂຶ້ນໄມ້ນີ້ເຫິງບໍ່? ເຫິງ. ອັນເລີຍ ຈົນຄ່ຳ. ເຈົ້າກໍຢຸດມື້ນີ້. ຢຸດໄດ້ບໍ່? ເຂົາບໍ່ໃຫ້ຢຸດ ໄປກັບຫວຽດ. ໄປກັບຫວຽດ. ແມ່ນ. ເຮັດໄດ້ສະບາດນີ້ ເມຍກໍວ່າລົງມາກໍຂຶ້ນບໍ່ໄດ້ສະບາດນີ້ ໃຜຊິອຸ້ມຂຶ້ນຊະ? ເປັນໄດ້ເປັນລອຍ ວ່າເປັນລອຍວ່າຊັ້ນ ກໍລົງມານີ້ແຫຼະ ເປັນລອຍແລ້ວເດ້. ໃຜໂອມາລົງຜູ້ນ້ອຍ? ຮະ ແສງເບິ່ງ. ມີຂອງມາໃຫ້ນີ້ຢູ່ໃນລົດຫັ້ນ ຢຸດບໍ່ໄດ້ເນາະ. ແມ່ນ ເຮັດວຽກນຳເຂົາ. ອໍ ເຮັດວຽກນຳເຂົາ ກໍແມ່ນແຫຼະເນາະ ເຂົ້າໃຈເພິ່ນຢູ່ເນາະ ພີ່ນ້ອງເນາະ. ກໍມີແຕ່ໃຫ້ເພິ່ນໄປແຫຼະຊະ. ຂອບອົກຂອບໃຈ. ໂດຍ ໂດຍ ໂດຍ. ເຮັດໃດເຮົາຊິໄດ້ເຈີກັນອີກຊະ? ມື້ອື່ນຢຸດໄດ້ບໍ່? ສົມມຸດມີບໍ່ເບີ? ມື້ອື່ນນັ້ນໄດ້ ມື້ອື່ນຫາຂໍຢຸດນຳເຂົາ. ອໍ ໄດ້ມື້ອື່ນ. ເອົາ ມາແຕ່ເຊົ້າ ມາແຕ່ເຊົ້າມື້ອື່ນ. ເລ່ນໃນບ້ານຈັ່ງມາ. ກໍໃຫ້ເພິ່ນໄປກໍໄດ້ຊະ. ໂອເຄອ້າຍ ດຽວຊິມອບຂອງໃຫ້ເມຍເຈົ້າເອງຊະ. ໂດຍ ໂດຍ ໂດຍ. ມື້ອື່ນນີ້ຈະມາບໍ່? ມື້ອື່ນເຮົາຊິຖ້າ. ມາ ມີບໍ່ເບີ? ເອົາເບີນັດເອົາຫັ້ນນະ. ຂ້ອຍບໍ່ມີເບີໂທລະສັບ. ຜູ້ອັນຢູ່ແຖວນີ້ເດ້ ໃນບ້ານເພິ່ນມີບໍ່? ບໍ່ມີ ເພິ່ນບໍ່ເອົາເບີນຳນາຍບ້ານ. ລູກຫຼານແຖວນີ້ ລູກພໍ່ບ້ານໄດ້ຊະ. ລູກຫຼານບໍ່ໄດ້ຢູ່ເຮືອນ. ເຂົາບໍ່ໄດ້ຢູ່ເຮືອນ ຂ້ອຍບໍ່ ໂອເຄ ອ້າຍເພິ່ນຖ້າແລ້ວ ເຮົາກະເກງໃຈເພິ່ນ. ດຽວຊິມອບ ຂອງ ມື້ອື່ນນີ້ຂ້ອຍຊິຖ້າ ເຮົາຊິມາມື້ອື່ນນີ້. ຈັກໂມງ? ໂຕນີ້ເຮົາກະບອກໂມງບໍ່ໄດ້ຫັ້ນນະ ເຮົາຢາກໄດ້ເບີໄວ້ຫັ້ນນະ. ເພື່ອຫາຊິໂທມານັດ. ແມ່ນ ຊິໄດ້ໂທມານັດມາບອກ. ເອົາໂທລະສັບມາເອົາລຸງ. ເອົາເບີເຈົ້າ. ໂທລະສັບມາ. ດຽວຊິຈົດໄວ້ນຳເມຍກໍແລ້ວກັນເດີ. ໂອເຄ ພີ່ນ້ອງເອີຍ ຜົວເພິ່ນພ້າວໄປເຮັດວຽກເນາະ. ແມ່ນ. ໄປນຳຫວຽດ ພີ່ນ້ອງເອີຍ ເຂົາຖ້າດົນຫຼາຍ ບາດນີ້ເຂົາຮ້າຍ. ແມ່ນແຫຼະ. ວ່າຊິຢຸດ ມື້ນີ້ລາວກໍບໍ່ຢຸດ. ບໍ່ຢຸດເດ້. ທຳງານມື້ລະແສນກີບ ປະມານ 100 ກວ່າບາດ. ໄປຂໍຢູ່ພຸ້ນ ເດ້ໆ ປະມານ 100 ກວ່າບາດ ພີ່ນ້ອງເອີຍ ແສນກີບ. ແມ່ນເນາະພີ່ນ້ອງ. 450 ນີ້ປະມານນັ້ນແຫຼະ. ຮ້ອນບໍ່ຈັກ ອີນາງນ້ອຍນີ້ຮ້ອນບໍ່ຈັກ. ໂອເຄ ພີ່ນ້ອງເອີຍເນາະ EP ນີ້ກໍຊິຈົບສ່ຳນີ້ກ່ອນເດີພີ່ນ້ອງເດີເນາະ. ຖ້າເບິ່ງ EP 2 ເນາະ ຊິມອບເຄື່ອງໃຫ້ເດ້ວ່າມີຫຍັງແດ່.